ງູຕອດ ແລະ ສັດກັດ. ສ່ວນຫຼາຍແຜງູຕອດບໍ່ພາໃຫ້ຕາຍ, ແຕ່ຄົນຢ້ານຫຼາຍ, ເຊິ່ງຄວາມຢ້ານນັ້ນສົ່ງເສີມໃຫ້ເກີດການຊັອກ. ສະນັ້ນ, ຕ້ອງເຮັດໃຫ້ຄົນເຈັບໝັ້ນໃຈ, ມີກຳລັງໃຈເປັນສຳຄັນ. ຖ້າຫາກງູຖືກຂ້າຕາຍ, ຕ້ອງເອົາງູນັ້ນໄວ້ເພື່ອກວດໃຫ້ຮູ້ຄັກວ່າເປັນງູຫຍັງ, ມີພິດຫຼືບໍ່. ງູທີ່ເປັນພິດຢູ່ບ້ານເຮົາທີ່ຮູ້ຈັກກັນຫຼາຍແມ່ນ ງູເຫົ່າ, ງູຈົງອາງ, ງູຂຽວ, ງູກະເບົາ, ອື່ນໆ. ອາການສະແດງ. ງູບໍ່ມີພິດຕອດ, ບໍ່ມີອາການເຈັບຫຼາຍ, ໄຂ້ໜ້ອຍໜຶ່ງ, ໄຂ້ຄືກັບບາດແຜທຳມະດາ, ສ່ວນຫຼາຍມີຮອຍແຂ້ວຫຼາຍກວ່າສອງຮອຍຂຶ້ນໄປ. ງູມີພິດຕອດ, ເຈັບແຮງ, ໄຂ້, ມຶນຕາມແຂນຂາ, ມີຮອຍແຂ້ວສອງຮອຍ, ສ່ວນຫຼາຍມີສອງຮອຍແຂ້ວ, ເມື່ອຍ, ຮາກ, ຫັນໃຈຍາກ, ຊີບພະຈອນຄ່ອຍ ແລະ ໄວ, ເສຍສະຕິ, ເຮັດໃຫ້ຕາຍໄດ້ ຖ້າບໍ່ໄດ້ຮັບການປິ່ນປົວໂດຍໄວ. ການປິ່ນປົວ. ຖ້າງູບໍ່ມີພິດ, ໃຫ້ປິ່ນປົວຄືກັບແຜທຳມະດາ. ຖ້າເຮົາບໍ່ຮູ້ຈັກວ່າແມ່ນງູມີພິດຫຼືບໍ່, ຕ້ອງປະຕິບັດຄືກັບງູມີພິດ. ງູມີພິດຕອດ. ໜຶ່ງ, ອະທິບາຍ ຫຼື ເວົ້າໃຫ້ຄົນເຈັບເຊື່ອໝັ້ນເຮົາ ແລະ ມີກຳລັງໃຈ. ສອງ, ໃຫ້ຄົນເຈັບຢູ່ໃນທ່າທີ່ສະບາຍ, ເຮັດໃຫ້ບ່ອນທີ່ຖືກງູຕອດນັ້ນຕ່ຳກວ່າເລົ້າຄີງ. ສາມ, ຖ້າຕອດຢູ່ແຂນຂາ, ຕ້ອງມັດສາຍຢາງ ຫຼື ເຊືອກຢູ່ເທິງປາກບາດແຜໄວ້. ຖ້າຕອດຢູ່ເລົ້າຄີງ, ບໍ່ໃຫ້ຮັດສາຍຢາງ ຫຼື ເຊືອກ. ສີ່, ເອົາມີດແຖ ຫຼື ມີດລາມ ຫຼື ມີດນ້ອຍທີ່ເຂົ້າດີບໍ່ເປັນໝ້ຽງ ເຊັດໃຫ້ສະອາດດ້ວຍສະບູ ຫຼື ເຫຼົ້າ 90 ຫຼືວ່າລົນໄຟ, ແລ້ວປາດບ່ອນເທິງປາກບາດແຜໃຫ້ເປັນຮູບຂ່ອຍຕີນກາ 1/2 ຊັງຕີແມັດ, ແລ້ວດູດເອົາເລືອດອອກຈາກບ່ອນບາດນັ້ນ, ແລ້ວພົ່ນພິດງູນັ້ນຖິ້ມປະມານ 30 ນາທີຫາ 1 ຊົ່ວໂມງ. ລະວັງຖ້າມີບາດແຜໃນປາກຫ້າມເຮັດ. ຫ້າ, ຄ່ອຍຍານສາຍເຊືອກທີ່ຮັດນັ້ນທຸກໆ 30 ນາທີ, ຍານອອກປະມານ 1/2 ຫາ 1 ນາທີແລ້ວ ຮັດໄວ້ໃໝ່, ຮັດໄວ້ຈົນກວ່ານຳສົ່ງຄົນເຈັບໄປເຖິງໂຮງໝໍ ແລະ ໄດ້ສັກຢາຕ້ານພິດງູເສຍກ່ອນ. ຫົກ, ໃນເວລາທີ່ນຳສົ່ງຄົນເຈັບໄປໂຮງໝໍນັ້ນ, ໃຫ້ບ່ອນແມງຕອດນັ້ນຕ່ຳກວ່າເສົາຄີງສະເໝີ ແລະ ດູດເລືອດຢູ່ປາກບາດໄປພ້ອມກັນກໍໄດ້. ເຈັດ, ຖ້າຄົນເຈັບບໍ່ຫາຍໃຈ, ຊ່ວຍຫາຍໃຈທຽມ ຫຼື ເຮັດການໄຜ່ປອດໃຫ້ຫາຍໃຈຂຶ້ນ.